ອີກແລ້ວ ເຕັງ. ຢ່າໃຫ້ ອົດເອົາ ລຸງວຽງ ມັນສູ້ແລ້ວ ມັນຕ້ອງຜ່ານໄປໄດ້ ອັນນັ້ນ ແບບ ຄ່າໃຊ້ຈ່າຍເດ້ລຸງ ເພິ່ນເວົ້າດ່າວໆໃຫ້ຟັງແລ້ວບໍ່? ໂຢ ນອນອັນນີ້ ນອນຫ້ອງ ICU ນີ້ຂັ້ນຕ່ຳລະ 20,000 ຕໍ່ຄືນ. ເພິ່ນເວົ້ານະ. ໂດຍ ເພິ່ນເວົ້າໃຫ້ຟັງແລ້ວ ເພິ່ນກໍມາບອກແລ້ວ ແຕ່ວານນີ້ພຸ້ນແຫຼະ. ເພິ່ນກໍມີແບບໃຫ້ເລືອກຢູ່ ຖ້າພໍ່ແມ່ຂອງນ້ອງໄຫວບໍ່ ຖ້າບໍ່ໄຫວ ເພິ່ນຊິເຮັດໃບນຳສົ່ງໄປໂຮງໝໍລັດໃຫ້ ເພິ່ນວ່າຄ່າໃຊ້ຈ່າຍມັນຊິລົດລົງແດ່. ແຕ່ຄົນນ້ອຍມັນສົ່ງບໍ່ໄດ້ບໍ່? ບໍ່ແລ້ວ ເພິ່ນສົ່ງ ເພິ່ນກໍມີແນວສົ່ງຢູ່ດອກ ແຕ່ພໍ່ນີ້ແຫຼະ ພໍ່ນ້ອງນີ້ແຫຼະ ຢາກປົວເບິ່ງອາການຢູ່ນີ້ກ່ອນຈັກຄືນໜຶ່ງຫັ້ນນະ. ເພາະວ່ານ້ອງມັນມາຮອດແລ້ວມັນເມື່ອຍແລ້ວເດ້ ມາຮອດແລ້ວມັນຮ່າງກາຍຊິບໍ່ໄຫວແລ້ວ. ໄປເກືອບບໍ່ຮອດ ຊິທ່ຽວຍາກ ວານນີ້ໝໍໂອ. ມາຮອດນ້ອງກໍສັ່ນໂລດ ມັນເປັນແບບນ້ອງມັນນະ. ເປັນແບບນ້ອງເດ້ງນະ. ມາຮອດລະຫັນໃຈໄວເຂົ້າໄວເຂົ້າລະເລື່ອງຫັ້ນນະ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງ ເປີດພາບເປັນຕອນເຊົ້າມື້ນີ້ ໜ້າກ້ຳດຳແລ້ ບໍ່ໄດ້ນອນ ພີ່ນ້ອງ ຕື່ນແຕ່ທ່ຽງຄືນ ຕິດຕາມເບິ່ງອາການຂອງທ້າວວິວ. ກ່ອນອື່ນຕ້ອງຂໍກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ. ມື້ນີ້ເຮົາກະຊິໂທຖາມຊ່າງວຽງກ່ອນ ຕິດຕາມອາການຂອງນ້ອງວິວ ເບິ່ງນຳກັນພີ່ນ້ອງວ່າເປັນຈັ່ງໃດ. ແຕ່ວ່າຈາກທີ່ຟັງຂ່າວນີ້ ອາການຄ່ອນຂ້າງຈະໜັກພີ່ນ້ອງເອີຍ. ຈັກເປັນໂລກຫຍັງ ລູກບໍ່ບອດກໍໄອ ທີແລກກໍວ່າຊິນັ້ນ ບາດນີ້ວ່າຊິຊວນທາງບ່າວຕຸສິດເພິ່ນຜູ້ມີລົດ ຊິໃຫ້ເພິ່ນ ຂໍເພິ່ນພາຂວ້າງໄປຢ້ຽມນ້ອງວິວເລີຍ ຊິເອົາລູກຜູ້ທີ່ຕິດໄອນີ້ ນ້ອງເດຍນີ້ໄປກວດເລີຍ ໄປປົວ. ຖາມຄ່າໃຊ້ຈ່າຍນຳບ່າວອີ່ຫຼີວ່າ ເລີຍຊິໄດ້ຕາຍຖິ້ມເບິດອີ່ຫຼີເດັກນ້ອຍ ພີ່ນ້ອງ ຄືຊິ ບໍ່ຈັກແນວຊິເຮັດລະ. ເລື່ອງນ້ອງວິວນີ້ ເຮົາໂທຄຸຍກັນຕະຫຼອດກັບຊ່າງວຽງບ່າວອີ່ຫຼີ ແຕ່ວ່າມື້ນີ້ເຮົາຊິມາເຮັດຄລິບໃຫ້ FC ເບິ່ງ ພີ່ນ້ອງເອີຍ ຕອນເຊົ້າມື້ນີ້ ອາການເປັນຈັ່ງໃດ. ມື້ນີ້ເຮົາວ່າຊິຂວ້າງຫາເພິ່ນອີກຢູ່ ຂວ້າງມຸກດາຫານພຸ້ນລະ ມຸກອິນເຕີ. ເອົາ ພີ່ນ້ອງເອີຍ ເວົ້າຫຼາຍຢ່າຫ່າງ ເພື່ອບໍ່ເປັນການເສຍເວລາ ພີ່ນ້ອງ ໂທຫາພໍ່ຂອງນ້ອງວິວນຳກັນ ພີ່ນ້ອງເອີຍ. ເປັນໃດນ້ອງເດຍ ຕື່ນແລ້ວ? ຕື່ນແລ້ວ ຂີ້ອຸ່ນ. ຂີ້ອຸ່ນບາດນະ. ເປັນຫວັດ ຕອນຫຼັງຫາຍໃຈບໍ່ໄດ້. ເປັນອາການແບບ ຫາຍໃຈຍາກ ໄປເບິ່ງບໍ່? ເລີ່ມອຸກເລີຍບາດນະ. ໂທຫາຕຸສິດໄວໆແດ່. ຢ່າຟ້າວໂທແນວໃດ ເທື່ອບໍ່ແນວໃດ ເທື່ອເພິ່ນຄາວຽກ ເຮົາກໍເກງໃຈເພິ່ນນຳ ແມ່ນຊິຊ່ອຍໄດ້. ຂີ້ອຸ່ນໄປບ້ານລູກບໍ່? ແມ່ນ. ເອົ້າ ເນາະ ທ້າວວິວກໍອາການແຫ້ງ. ເອົາ ພີ່ນ້ອງ ບໍ່ພາເວົ້າອາການເຖິງຜູ້ອື່ນຊະ ເວົ້າເຖິງອາການຂອງອັນນ້ອງວິວກ່ອນ ໄປໂທຫາພໍ່ຂອງທ້າວວິວກ່ອນ. ເອົາ ສະບາຍດີລຸງວຽງ. ສະບາຍດີ. ເປັນຈັ່ງໃດຕອນເຊົ້ານີ້? ໂຢ ກໍຄືເຫັນນັ້ນແຫຼະ ໄຂ້ນະຍັງບໍ່ລົດປານໃດ ເພິ່ນກໍພະຍາຍາມຊ່ອຍເຕັມທີ່ແລ້ວ ຍັງບໍ່ລົດໄຂ້ນະ ນ້ອງຍັງມີອາການຊັກສັ່ນຢູ່. ເປັນໄຂ້ພ້ອມບໍ່? ມັນໄຂ້ຢູ່ຫັ້ນ ມັນບໍ່ໄດ້ລົດເລີຍ ມັນໄຂ້ຮ້ອນ. ແພດໝໍເພິ່ນກໍຕິດຕາມອາການຕະຫຼອດບໍ? ໂອ້ ທຸກໆຊົ່ວໂມງເພິ່ນມາຕະຫຼອດ ເພິ່ນບໍ່ໄດ້ຄຳວ່າປະລະເລີຍນະ. ແລ້ວອັນຄົນນ້ອຍກິນຫຍັງໄດ້ຢູ່? ກິນເຂົ້າຕົ້ມແລງວານນີ້ ກິນເຂົ້າຕົ້ມຢູ່ສາມສີ່ຄຳ ພໍໄດ້ກິນຢາ. ຕອນນີ້ອາການຍັງຖອດເຄື່ອງຫາຍໃຈບໍ່ໄດ້ບໍ? ຖ້າຖອດແລ້ວບໍ່ເກີນ 2 ຊົ່ວໂມງ ອາດຊິໄດ້ເມືອນ້ອງ. ແພດເພິ່ນເວົ້າບໍ່? ເອົ້າ ຜູ້ຂ້ອຍສັງເກດນີ້ແຫຼະ ບໍ່ເວົ້າເດ້ ມັນຄ້າຍໆອາຍກັນ. ຫາບ່ອນນັ່ງຈັບເຈືອເນາະເຈົ້ານະ. ແພດເພິ່ນມາກວດບໍ່? ແພດໝໍເພິ່ນກວດທຸກໆຊົ່ວໂມງຢູ່ ເພິ່ນບໍ່ໄດ້ປ່ອຍຢູ່ເຫິງຈັ່ງຊີ້ນະ. ເພິ່ນຕິດຕາມອາການແບບໃກ້ຊິດ. ຫາບ່ອນນັ່ງນະເຈົ້ານະ. ເຈົ້າບໍ່ຍ່າງອອກນອກແດ່ຈັກໜ້ອຍ ຊິຄຸຍນຳຈັກໜ້ອຍນີ້. ໂອເຄ ຍ່າງອອກກ່ອນ ຖືເກີບກ່ອນ ໃຫ້ເພິ່ນທຳງານນະ. ເພິ່ນເຮັດວຽກຄາແລ້ວ ເຮົາບໍ່ໄດ້ໃຫ້. ໄຫ້ອີກແລ້ວ ເອງ. ຢ່າໄຫ້ ອົດເອົາ ລຸງວຽງ ມັນສູ້ແລ້ວ ມັນຕ້ອງຜ່ານໄປໄດ້. ອັນນັ້ນ ແບບ ຄ່າໃຊ້ຈ່າຍເດ້ລຸງ ເພິ່ນເວົ້າດ່າວໆໃຫ້ຟັງແລ້ວບໍ່? ໂຍ ນອນອັນນີ້ ນອນຫ້ອງ ICU ນີ້ຂັ້ນຕ່ຳນະ 20,000 ຕໍ່ຄືນ. ເພິ່ນເວົ້ານະ. ໂດຍ ເພິ່ນເວົ້າໃຫ້ຟັງແລ້ວ ເພິ່ນກໍມາບອກແລ້ວ ແຕ່ວານນີ້ພຸ້ນແຫຼະ. ເພິ່ນກໍມີແບບໃຫ້ເລືອກຢູ່ ຖ້າພໍ່ແມ່ຂອງນ້ອງໄຫວບໍ່ ຖ້າບໍ່ໄຫວເພິ່ນຊິເຮັດໃບນຳສົ່ງໄປໂຮງໝໍລັດໃຫ້ ເພິ່ນວ່າຄ່າໃຊ້ຈ່າຍມັນຊິລົດລົງແດ່. ແຕ່ຄົນນ້ອຍມັນສົ່ງບໍ່ໄດ້ບໍ່? ບໍ່ແລ້ວ ເພິ່ນສົ່ງ ເພິ່ນກໍມີແນວສົ່ງຢູ່ດອກ ແຕ່ພໍ່ນີ້ແຫຼະ ພໍ່ນ້ອງນີ້ແຫຼະ ຢາກປົວເບິ່ງອາການຢູ່ນີ້ກ່ອນຈັກຄືນໜຶ່ງຫັ້ນນະ. ເພາະວ່ານ້ອງມັນມາຮອດແລ້ວມັນເມື່ອຍແລ້ວເດ້ ມາຮອດແລ້ວມັນຮ່າງກາຍຊິບໍ່ໄຫວແລ້ວ. ໄປເກືອບບໍ່ຮອດ ຊິທ່ຽວຍາກ ວານນີ້ໝໍໂອ. ມາຮອດນ້ອງກໍສັ່ນໂລດ ມັນເປັນແບບນ້ອງມັນນະ. ເປັນແບບນ້ອງເດ້ງນະ. ມາຮອດລະຫັນໃຈໄວເຂົ້າ ໄວເຂົ້າລະເຫຼືອງຫັ້ນນະ. ເຮົາຜູ້ຢູ່ນຳນີ້ ຖ້າຢູ່ໄດ້ແຕ່ນຳເຄື່ອງຫັນໃຈວ່າຊະ ເຄື່ອງຊ່ອຍຫາຍໃຈນະ ຢູ່ໄດ້ແຕ່ນຳອອກຊີເຈນອີກແຫຼະ ໝໍນີ້ກໍໄດ້. ແລ້ວໝໍເພິ່ນວ່າບໍ່ໄດ້ໄຂ້ຂຶ້ນຈັກດີ້ບໍ່ ດຽວນີ້? ໂຍ ໝໍເພິ່ນກໍພະຍາຍາມໃຫ້ລົດໄຂ້ກ່ອນ ຢາຕ້ານເຊື້ອເພິ່ນກໍໃຫ້ແລ້ວເດ້ ເພິ່ນກໍບອກນະ ແຕ່ກ່ອນເພິ່ນເມືອ ໃຫ້ລໍດູຜ່ານຄືນນີ້ໄປ ໝໍໃຫຍ່ເພິ່ນບອກນະ ວ່ານ້ອງຊິມີປະຕິກິລິຍາແນວໃດ ຕອບສະໜອງແນວໃດນະ ຊິແຍ່ຂຶ້ນຫຼືແຍ່ລົງກໍຢູ່ໃນຄືນນີ້ແຫຼະ ເພິ່ນວ່າ ແຈ້ງມາແລ້ວກໍຄືເຫັນແຫຼະ ນ້ອງກໍອາການແຍ່ ແບບບໍ່ໄຄຫັ້ນນະ. ຖ້າຖອດເຄື່ອງຫັນໃຈຄືແບບ ໄປເລີຍ ຊິເມືອບໍ່ເກີນ 2 ຊົ່ວໂມງນະ. ລູກເຫຼືອຜູ້ດຽວເທົ່ານີ້ແລ້ວ ຊິເຮັດຈັ່ງໃດຄືເປັນແບບນີ້? ປາຕິຫານກໍບໍ່ມີແທ້ບໍ? ບໍ່ຈັກ. ຄັນຊິນອນ ສ່ຳໃດຊີວິດ ຮະ? ຜູ້ຢູ່ກໍຕາຍ ຜູ້ຕາຍກໍຕາຍແລ້ວ ຄັນຢູ່ເຄື່ອງຫາຍໃຈຢູ່ຫັ້ນບັດເນາະ. ໂຍ ບໍ່ໄດ້ເຮັດນະ ທັງແລ້ວກໍ ຫຼາຍແນວຫັ້ນແຫຼ້ວ. ເຮົາຊິສູ້ບໍ່ໄຫວນະ. ບໍ່ແມ່ນແຕ່ຄ່າໃຊ້ຈ່າຍລະ ພາຍໃນ 2-3 ວັນ ຖ້າອາການນ້ອງບໍ່ດີຂຶ້ນນີ້ ຊິໄດ້ ຖອດ ພາເມືອອີກເດ້. ຖອດອົກຊີເຈນ. ໂຢ ມັນທໍລະມານນ້ອງເດ້. ຈັກແນວເຮັດ. ເປັດເຂົ້າມາເຮືອນ ໂອ້ຍ. ຈັກແນວເຮັດລະ ມີແຕ່ລໍດູອາການໄປ ພາງໆໄປຫັ້ນລະ ໄປກ່ອນ ວ່າມັນຊິແນວໃດ ລຸ້ນເບິ່ງເບິດມື້ອີກນະມື້ນີ້. ທີ່ແນ່ໆ ມານີ້ນະ ຊິບໍ່ໄດ້ຍ້າຍໄປໂຮງໝໍອັນເອກະ ໂຮງໝໍລັດບໍ່? ຟັງເບິ່ງ ຟັງເບິ່ງ ສາຍໆຈັກໜ້ອຍ ໝໍໃຫຍ່ເພິ່ນມາອີກກ່ອນ. ຟັງເບິ່ງອາການນ້ອງເພິ່ນກ່ອນເນາະ. ມັນບໍ່ທັນໄດ້ເຫັນເດ້ ຟັງເບິ່ງເພິ່ນມາອະທິບາຍແລ້ວ ຊິຖາມເພິ່ນລາຍລະອຽດນະ ຕ້ອງວ່າມັນຊິມີໂອກາດຫາຍບໍ່ ຫຼືແນວໃດ. ມັນຕ້ອງຫາຍ ຕ້ອງສູ້ ຕ້ອງຫາຍ. ລູກເຮົາກໍໄອ ເຮົາວ່າຢາກພາຂ້າມໄປກວດຢູ່ ດຽວນີ້ນະ ຟັງລາຄາແລ້ວເຮົາລະນ້ຳຕາຈົນຊິອອກລະ. ອັນນັ້ນ ເອົາລາວຫວຽດຫັ້ນກ່ອນ ກະເຊື່ອວ່າບັກດິນທອນນ້ອຍໂຕນັ້ນຍັງຫາຍ ຕາມບໍ່ທັນຮຸນແຮງຫັ້ນນະ. ອາກາດເຊື້ອກ່ອນບໍ? ໄປກວດລາຍລະອຽດລະນອນຢູ່ຫັ້ນກ່ອນ ມັນອາດຊິບໍ່ ຄ່າໃຊ້ຈ່າຍມັນບໍ່ສູງ ກັບມັນຖ້າຍັງປົວທັນລະມັນອາດຊິໄດ້ຫັ້ນນະ. ມັນ ຈັກ ບໍ່ຈັກແນວເຮັດໄດ໋ນີ້ ບອກເລີຍ ຢູ່ໄປກໍເລີ່ມຊິທໍລະມານນ້ອງສ່ຳນ້ອງເດ້ງອີກແລ້ວເດ້. ຢື້ຊີວິດເພື່ອທໍລະມານ. ມັນເປັນໂລກຫຍັງກັນແທ້ ທ່ານໝໍເພິ່ນເວົ້າຄັກໆ ອະ? ໂຢ ມັນຕິດເຊື້ອໃນກະແສເລືອດເນາະ ມັນກໍໄຂ້ບໍ່ລົດງ່າຍແລ້ວ. ຕິດເຊື້ອຫຍັງ ເຊື້ອໄວຣັສ ໄວຫຍັງກໍບໍ່ຮູ້ແລ້ວ ຕິດເຊື້ອໃນກະແສເລືອດເນາະ. ມັນໄຂ້ຂຶ້ນສູງ ແລ້ວມັນມີ ເວົ້າງ່າຍໆ ກໍມີສານພິດໃນກະແສເລືອດແຫຼະນະ ເວົ້າພາສາບ້ານນອກເຮົາ ມີເຊື້ອປີສັງແຫຼະຕ່າງໆ ເຕັງກໍບໍ່ຮູ້ນຳດອກ ແຕ່ເພິ່ນເວົ້າວ່າຕິດເຊື້ອໃນກະແສເລືອດແດ່ ລົງປອດແດ່ ໂອ້ ມັນຫຼາຍດ້ານເດ້. ຄືເດັກນ້ອຍກູຍັງຫັນຢູ່ໃນເຮືອນເດ້. ໄອເນາະ ກູຍັງໄອ ຄືລູກສາວເຮົານີ້ ໄອແບບໄອດັ້ນກາງຄືນ ຄືນນີ້ກໍໄດ້ ພໍຊິນັ່ງບໍ່ຕິດນອນບໍ່ໄດ້ນີ້. ມັນ ອາການມັນຄ້າຍໆກັນໄປຢູ່ຫັ້ນເນາະ. ອາການມັນຄ້າຍໆກັນດຽວນີ້ນະ ມັນລະອຸກບາດນີ້ ຢ້ານມັນເຊື້ອຕິດລົງປອດແຮງແລ້ວມັນຊິ ບໍ່ຈັກແນວເຮັດເບິດເນາະ. ຄົນເດ້ ບໍ່ແມ່ນໄກ່ເດ້ ຄັນຊິມາຕາຍພາບເບິດ ຍົກຕະກູນພັດ ໂຢ ຕາຍພາກ ບໍ່ຈັກແນວເຮັດ ນີ້ ຈົ່ມເສຍດາຍຊື່ໆໃດ໋ ອັນນີ້ຄົນຕາຍພາກເບິດ ອັນນີ້ມັນເສຍຊີວິດພຸ້ນນະ. ໂຢ ມັນບໍ່ຈັກ ອາການມັນແນວໃດກັນແນວ ໝໍໜຶ່ງກໍແບບຕາຍປະໝູ່ລະ ປີດຽວພໍ່ກໍຕາຍ ຫຼານກໍຕາຍ ປີດຽວກັນ ວ່າຕິປີໜຶ່ງເປັນ 10 ມັນຊິເຫຼືອຈັກຄົນບາດນີ້ໃນເຮືອນນີ້? ໂຢ ເຫຼືອແຕ່ຜູ້ເກັ່ງແຫຼະ ຜູ້ສູ້ໄດ້ ຜູ້ບໍ່ຕິດພາກນັ້ນແຫຼະ. ເຮົາກໍເຈັບເຕິກຢູ່ ໄອໄປໄອມາຢູ່ ເຮົາອາດຈະຂ້າມໄປກິນຢາຕ້ານເຊື້ອແດ່ ເຮົາກໍໄດ້ ໃຫ້ມັນເປັນໂລກປອດຄືກັນນະ. ຖ້າບໍ່ຈຳເປັນລະຄ່າໃຊ້ຈ່າຍມັນສູງ ຄວນເຊັກໄວ້ນະ ມີຫຍັງກໍສົ່ງຂ່າວກັນ ແລ້ວມາກໍຄືວ່າແລ້ວ ມາຫຍັງກໍຊ່ອຍຫຍັງບໍ່ໄດ້ ຖ້າບໍ່ໄດ້ມາປິ່ນມາປົວ ມາຢ້ຽມຊື່ໆນີ້ມັນຈະໜັກເດ້ ເຮັດຕ່າງໆ ຄ່າໃຊ້ຈ່າຍມັນຫັ້ນນະ ຄວນໂຮມກັນເອົາມາໄວ້ໃຊ້ນີ້. ບໍ່ຕ້ອງຢ້ຽມເນາະ. ໂຢ ຢ້ຽມແບບນີ້ແລ້ວ ໃຜຈັ່ງໄດ້ເຮັດມາຫຍັງກໍຄືໄດ້ ຖ້າບໍ່ເປັນຫຍັງລະ ຖ້າບໍ່ໄຫວອີ່ຫຼີແລ້ວ ພໍ່ມັນກັບອາໂອນີ້ແຫຼະ ກັບແມ່ມັນນີ້ແຫຼະ ຊິພາເມືອ. ມາຖິ້ມເນາະ. ໂຢ ກໍໄປຮຽນກັນກັບນ້ອງມັນນັ້ນແຫຼະ ໃຫ້ຈັ່ງນັ້ນເຮັດ. ບໍ່ຢາກໄດ້ຍິນຄຳນີ້ ມີແຕ່ຍົກມືໃສ່ຫົວ ຍົກມືໃສ່ເກົ້າເທົ້າໃສ່ຫົວ ນົບໃສ່ໝໍເພິ່ນ ໃຫ້ເພິ່ນຊ່ອຍທີ່ສຸດ. ໝໍໃຫຍ່ມາລະນົບໃສ່ເພິ່ນໂລດ ນົບໃສ່ໃຫ້ເພິ່ນເອົາຊີວິດ ແນວໃດກໍຂໍໃຫ້ຊ່ອຍ ສຸດຄວາມສາມາດ. ເພິ່ນຊ່ອຍບໍ່ໄດ້ແລ້ວຈັ່ງວ່າກັນ ປຶກສາກັບເພິ່ນກໍຄັກ ແນວໃດກໍໄດ້ ໝໍໃຫຍ່ນະ. ມາເພິ່ນສາຍໜ້ອຍ ເພິ່ນຊິມາ ເຫັນແພດພະຍາບານເພິ່ນໂທຫາ ແລະ ບອກອາການເດ້ ເພາະວ່າເພິ່ນບອກໃຫ້ຕິດຕາມອາການ ແລະ ລາຍງານເພິ່ນ ເຫັນເພິ່ນໂທບອກຫັ້ນແຫຼະ. ໄຂ້ມັນຍັງບໍ່ລົດບໍ່ລະ ແຮງຕົກໃຈແຮງ. ລູກນີ້ແຫຼະວ່າ ມັນຊົງໂຕມັນບໍ່ດີຂຶ້ນ ມັນແບບ ຖ້າຖອດເຄື່ອງອົກຊີວ່າຊັ້ນຊະ ສູງສຸດຊິຢູ່ໄດ້ປະມານ 2 ຊົ່ວໂມງ ຫຼືວ່າຫຼາຍກວ່າຫັ້ນ ອາດຊິໄດ້ເມືອນ້ອງ. ຄັນຖອດອົກຊີນະ. ເປັນຫຍັງວັນນັ້ນ ຂຶ້ນມືດເວລາເນາະ. ແລ່ນຫຍອກກັນບຶນບັນບຶນບັນຢູ່ ແລ້ວພັດໄປຂຶ້ນມື້ດຽວ ແລ້ວເຮົາກໍພາຂວ້າມມຸກເລີຍວ່າບໍ່ເອົາໃຈໃສ່ ບັດຄືວ່າເອົາໃຈໃສ່ຢູ່ ພາໄປກວດຢູ່ໂຮງໝໍລາວເຮົານີ້ກໍວາງຢາເມືອກິນແລ້ວເນາະ. ໂຢ ຢູ່ລາວເຮົາກໍບໍ່ໄດ້ໄປເທົ່າແຕ່ແຂວງ ທັງມະໂຫສົດ ທັງວຽງພຸ້ນແຫຼະ ເທົ່ານັ້ນໃດ໋ ທີ່ເຫຼືອໃນແຂວງໃນເມືອງເຮົານີ້ ເຮົາໄປມາເບິດແລ້ວໃດ໋ ໂຕໃດດັງໆ. ຍັງບໍ່ໄດ້ຂຶ້ນແຕ່ມະໂຫສົດ ຂວ້າມມຸກກ່ອນຊື່ໆນີ້ເນາະ ໄປບໍ່ຮອດດອກ ມະໂຫສົດ ມັນໄກ. ມັນເມົາລົດເມົາລາງແດ່ເນາະ ບວກກັບຮ່າງກາຍບໍ່ໄຫວແລ້ວເນາະ ຄຳໄປມະໂຫສົດແນວໃດກໍບໍ່ຮອດ ເວົ້າຕົງໆນີ້ແຫຼະ. ໂອ້ ສັ່ນເຂົ້າໄປອີກແລ້ວເຮົາບັດນີ້ ບໍ່ຈັກຄວາມເຮັດນະ. ໄປຢູ່ນຳມັນກ່ອນບາດ ແມ່ມັນເຂົ້າຫ້ອງນ້ຳ. ເປີດກ້ອງເຍືອງເບິ່ງ ພາໄປເບິ່ງມັນນະ ປິ່ນກ້ອງຫຼັງໄປນະ ແຕ່ລະໄມ້ໃສ່ກໍໄດ້. ເບິ່ງອາການມັນນະ. ໂອ້ ຈັກແນວເຮັດນີ້ ຕົວນີ້ບໍ່ ຫຼືຕົວນັ້ນ? ຕົວນີ້ບໍ່ແມ່ນ? ເລີ່ມບໍ່ຈື່ຫ້ອງແລ້ວບໍ່ດຽວນີ້? ໂຢ ຍ່າງ ໃຜຊິໄປຈື່ຫ້ອງ ເລີ່ມໄປເບິດ. ເລີ່ມເລອະເລືອນເບິດລະ ສະໝອງກໍ ຫຼອນເບິດລະ. ອັນນັ້ນເບິ່ງແດ່ ເຫຼືອງ ເພາະວ່າມັນຊິເປັນຕາເບິດ ອັນນັ້ນ ໂຢ ເບິ່ງອາການຫັນໃຈໃນທ້ອງແລ້ວນະ. ຮະ ປາດຕະ ແບບໝົດເດ້ງເນາະ ແບບນ້ອງມັນເນາະ ຫັນໃຈ ອາການແບບດຽວກັນຢູ່. ເບິ່ງໃນຜາຕິດເຫຼືອງ ເລືອດເດ້ ບໍ່ໄດ້ຂາດເລືອດ ບໍ່ໄດ້ໃຫ້ເພິ່ນໃສ່ເລືອດໃຫ້ບໍ່? ເອົ້າ ຖ້າຂາດແລ້ວ ເມັດເລືອດຂາວມັນສູງຢູ່ ເພິ່ນວິນິດໄສອອກມາແລ້ວ ມັນເລືອດບໍ່ໄດ້ຂາດ ເມັດເລືອດຂາວຂຶ້ນສູງ ມັນຕິດເຊື້ອ ເພິ່ນວ່າ. ເອົາເລືອດເຂົ້າໄປອີກ ມັນກໍຕິດເຊື້ອຄື ເອົາເລືອດ ເລືອດຕິດເຊື້ອແຮງ ກໍ່ຕົວແຮງເດ້. ຖ້າເລືອດຫຼາຍແຮງ ມັນຕິດເຊື້ອກໍ່ໂຕຂຶ້ນມາ ເຮົາຊິເຮັດບໍ່ໄດ້ ໂຕລຸ້ນນະ ດຽວນີ້ນະ. ມັນເລີ່ມຮ້ອນທ້ອງຮ້ອນໄສ້ກັບນ້ອງມັນອີກແລ້ວໃດ໋. ມັນເວົ້ານະ ຢາກເບິ່ງນີ້ແຫຼ້ວ ຊິວ່າມັນເວົ້າແນວດຽວກັນ. ຊິເຮັດບໍ່ໄດ້ຊະ ເປັນ ເປັນວ່ານີ້. ມີຫຍັງກະນັ້ນແຫຼະ ຖ້າເຕັງກັບ ໂອ້ ກັບແມ່ມັນນີ້ແຫຼະ ຊິຕິດຕໍ່ອີກທີໜຶ່ງ ຖ້າມັນບໍ່ໄຫວອີ່ຫຼີກໍໄດ້. ເປັນໂຕກໍຖ້າລໍແລ້ວ ພາຄົວ ມັນບໍ່ ບໍ່ກິນ ມັນຕິດໄອ ບໍ່ກິນ ກິນນ້ຳເອົາ ກິນເຂົ້ານະ. ທີແລກເຮົາວ່າຊິຊວນຕຸສິດຂວ້ຳໄປອີກບາດນີ້ນະ. ດຽວຟັງເບິ່ງ ຖ້າມັນແນວໃດກໍຂວ້ຳມາ ມັນບໍ່ໄດ້ຫຍັງ ຂວ້ຳມາກໍເມືອ. ເກງໃຈໝູ່ຢູ່ຫັ້ນ ໝູ່ມາຫຼາຍລອບແລ້ວ. ກໍແມ່ນຢູ່ດອກ ເກງໃຈກໍໄດ້ ມັນຈຳເປັນແທ້. ສະບາຍເຮັດ ຂີ່ລົດຊັກກະຕຸບກະແລັບມາແລ້ວມາ. ເຮົາກໍອອກຄ່າໃຊ້ຈ່າຍນຳນ້ຳມັນໃຫ້ເພິ່ນນັ້ນແຫຼະ ຕ່າງຫາກັນ. ເພິ່ນມາກໍຕ່າງຫາດຸຢູ່ຫັ້ນຫຼາຍ ເກງໃຈເດ້ ອີ່ຕົນເດ້. ເຫັນວ່າຈຳເປັນຫາໄດ້ລະຫາຢູ່ຫັ້ນ ກໍອີ່ຕົນເພິ່ນແດ່ໃດ ຄິດເບິ່ງແລ້ວກໍ ເພິ່ນກໍເວົ້າຢູ່ວ່າບໍ່ໃຫ້ເກງໃຈ ມີຫຍັງຊ່ອຍຊິຊ່ອຍໄດ້ຢູ່ ເຮົານີ້ແຫຼະ ມັນພໍສຳນຶກນະເຮີ້ຍ ການເກງໃຈ ເຮົາບໍ່ຈັກແນວເຮັດແລ້ວເດ້. ມີຫຍັງກໍອ້າຍຊິລາຍງານເບິ່ງຫັ້ນແຫຼະ ມັນບໍ່ໄຫວ ບໍ່ເກີນອີກ 2 ວັນນະ ຖ້າບໍ່ດີຂຶ້ນນີ້ ເອົາກັບພໍ່ບັດນີ້ຊິໄດ້ພາເມືອອີ່ຫຼີໃດ ອີ່ຕົນນ້ອງ. ຄັນດີກໍແມ່ນ 2 ວັນ ບໍ່ດີກໍແມ່ນໃນ 2 ວັນ ຄັນດີບໍ່ນະ ເນາະ. ຄັນດີພາຍໃນ 2 ວັນນີ້ ມັນກໍອາດຊິດີຂຶ້ນ ເຮົາກໍຮູ້ອາການຂອງມັນຫັ້ນນະ. ຖ້າມັນເລວຮ້າຍລົງກວ່ານີ້ ເຮົາກໍອາດຊິເບິ່ງ ເຮົາກໍອອກ ເບິ່ງອອກຄືກັນນະ ບໍ່ແມ່ນວ່າແຕ່ແພດແຕ່ໝໍດອກ ມາຮອດເພິ່ນ ເພິ່ນຊ່ອຍແລ້ວມັນຍັງແນວນີ້ຫັ້ນນະ ສະແດງວ່າຊ່ອຍໄວ້ຊື່ໆ ຖ້າເຮົາເອົາໂຕນີ້ອອກແລ້ວ ນ້ອງຕ້ອງເມືອຢູ່ແລ້ວ ແບບດຽວກັນນະ. ມັນຊ່ອຍໄດ້ ບໍ່ເອົາອອກແລ້ວ ຄືນ້ອງມັນຍັງຕາຍຄາອົກຊີເລີຍ. ໂຢ ຕາຍກໍຄືເອົາເມືອຫັ້ນແຫຼ້ວ ເອົາເມືອກໍເອົາເມືອຕາຍແບບນັ້ນແຫຼ້ວ ມັນບໍ່ຈັກແນວເຮັດໄດ້ຢູ່ ມັນກໍແນວໃດມັນກໍບໍ່ລອດຫັ້ນນະ ບອດ ເຈົ້າກໍລອງຄິດເບິ່ງດູ. ຕາມຄວາມເໝາະສົມເລີຍ ເມືອເລີຍ ໃຫ້ມັນຮອດເຮືອນຮອດຊານເຮົານີ້ເລີຍ. ບໍ່ໄດ້ ມີຫຍັງໃຫ້ນົບມືໃສ່ເກົ້າເທົ້າໃສ່ຫົວນຳໝໍກ່ອນ ແນວໃດກໍໄດ້ ໃຫ້ເພິ່ນຊ່ອຍກ່ອນ ຄັນເຫັນເພິ່ນລະແລ່ນໄປນົບເພິ່ນໂລດ. ອ້າວ ນົບບໍ່ນົບກໍເພິ່ນຊ່ອຍເຮົາຢູ່ແລ້ວ ເພິ່ນເວົ້າຢູ່ແລ້ວ ແລ້ວໝໍພະຍາຍາມດີໆທີ່ສຸດ ເອົາສິ່ງສັກ ສິດທີ່ໃຫ້ເຮົາເວົ້າບໍ່ໄດ້. ເອົາ ເພິ່ນກໍບໍ່ແມ່ນວ່າເພິ່ນຊິນັ້ນ ເວົ້າຈັ່ງໃດເຮັດແທ້ ມີຫຍັງແລ້ວຊິສື່ສານກັນອີກເດີ ເຮົາກໍຊິແລ່ນເລື່ອງທາງນີ້. ໂອເຄ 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 ລຸງວຽງ ສູ້ໆ ໂອເຄ ໂອເຄ ຈອບແມ່ພ້ອມເດີ. ແມ່ນ ເຮົາເມືອຈອບແລ້ວ ຈອບເບິ່ງຍ່າ. ໂອເຄ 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 ໂອເຄ.